ຊຸມເຈົ້າສັງເກດບ່າວຂີ້ຄ້ານຢູ່ບໍ່ພີ່ນ້ອງ? ເຄີຍຄິດຄືຂ້ອຍຢູ່ບໍ່ ວ່າບ່າວຂີ້ຄ້ານນະບໍ່ເຄີຍຮ້ອງເພງພີ່ນ້ອງເອີຍ. ເຮັດຈັ່ງໃດສຽງລາວຄືມ່ວນພີ່ນ້ອງ? ເອົາ ວ່າຊັ້ນວ່າເປັນພອນສະຫວັນຂອງລາວເນາະ. ແລ້ວກໍເພງທີສອງນີ້ ເພງອັນເຈົ້າຂອງທີ່ຕັ້ງຊ່ອງອັນບ່າວຂີ້ຄ້ານນະ ເພງນີ້ກໍມ່ວນພີ່ນ້ອງເອີຍ. ເພິ່ນຮ້ອງມ່ວນເນາະ ອ້າຍ 90 ເນາະ ເພງທີສອງເນາະ ໂອ້ ມ່ວນ. ນະຄອນຫຼວງວຽງຈັນ ປາກຊັນ ຫຼືວ່າຄຳມ່ວນ ຫຼືນ້ອງຢູ່ແດນສະຫວັນ. ເພງນີ້ນະພີ່ນ້ອງເອີຍ ເອົາໄປຟັງນຳກັນເນາະ ມ່ວນສອງເພງນີ້ນະ. ຂ້ອຍເຮັດໄດ້ຢູ່ແລ້ວ ຂ້ອຍເຊົາແລ້ວເດີ ຊິເຊົາເວົ້າຄຳວ່າຂີ້ຄ້ານ ຂໍປະຕິຍານ ຊິເຊົາໄດ້ ອີກ 3-4 ປີນ້ອງຊິກັບມາເດີ. ກັບມາແທ້ເດີ. ໂດຍ. ກັບມາແທ້ເດີ. ອ້າຍ ນ້ອງໄປເຮັດວຽກຢູ່ວຽງຈັນກ່ອນເດີ. ໄດ້. ອີກ 3-4 ປີນ້ອງຊິກັບມາເດີ. ກັບມາແທ້ເດີ. ໂດຍ. ກັບມາແທ້ເດີ. ສາວບ້ານເຮົາ ເຈົ້າຢູ່ໃສນໍລະ ບອກໄດ້ບໍ່ນາ ວ່ານ້ອງນັ້ນໄປຢູ່ໃສ ບອກອ້າຍໄດ້ບໍ່ ຮູ້ບໍ່ ຄົນຫຼໍ່ນ້ອຍໃຈ ຕາມຫານ້ອງຫຼາຍປີແລ້ວໃດ ສາມໄວ້ບໍ່ເຫັນຄືນບ້ານ. ສາວບ້ານເຮົາ ເຈົ້າໄປມິດຊີລີ ຫຼືນ້ອງຢູ່ຜົ້ງສາລີ ອຸດົມໄຊ ພິເສດວຽງຈັນ ຫຼືນ້ອງຢູ່ຫຼວງນ້ຳທາ ໄຊຍະ ບໍ່ແກ້ວ ຫົວພັນ ຊຽງຂວາງ ເມືອງຫຼວງລາວັນ ໜອງຄາຍ ເຂົາວ່າບໍ່ເຫັນ. ນະຄອນຫຼວງວຽງຈັນ ປາກຊັນ ຫຼືວ່າຄຳມ່ວນ ຖິ່ນນະຄອນໄກສອນ ຫຼືນ້ອງຢູ່ເມືອງສະຫວັນ ອ້າຍຕາມຫານ້ອງ ເຊກອງ ຜ່ານສາລະວັນ ຈຳປາສັກ ປາກເຊວ່ານັ້ນ ອັດຕະປື ກໍບໍ່ເຫັນເຈົ້າ. ສາວບ້ານເຮົາ ເຈົ້າຢູ່ໃສນໍລະ ໄດ້ຂ່າວນີ້ນາ ໃຫ້ນ້ອງຂຶ້ນມາໄວໆ ອ້າຍຍັງຄອຍຖ້າ ທຸກວັນຄອຍແມ່ສາຍໃຈ ບຸນບ້ານສົງການປີໃໝ່ ສາມໄວ້ໃຫ້ຄືນບ້ານເຮົາ. ວ່າຈັ່ງໃດ ວ່າຈັ່ງໃດພີ່ນ້ອງ ໄດ້ຟັງແລ້ວມ່ວນກັນບໍ່? ເພງນີ້ກະເຂົ້າໄປຟັງໃນຕົ້ນສະບັບຊ່ອງອ້າຍໄວລຸ້ນ 90 ເດີພີ່ນ້ອງເດີ ກັບອັນຊ່ອງພໍ່ຄ້າຂາຍດິນເນາະ ສອງຊ່ອງນີ້ເປັນຕົ້ນສະບັບເນາະ. ອັນນີ້ກະບ່າວສອນເອົາມາລົງມາເຜີຍແຜ່ຕໍ່ ກະບໍ່ໄດ້ ອົາມາລົງ ຕັ້ງໃຈມາລົງ ກໍຂໍອະນຸຍາດນຳເຈົ້າຂອງຊ່ອງເດີ ຊ່ອງອ້າຍ 90 ແລ້ວກະອ້າຍພໍ່ຄ້າຂາຍດິນເນາະ. ກະຊິມີເພງໃໝ່ອອກມາເລື້ອຍໆເນາະ ກັບຕິດຕາມຮັບຊົມຮັບຟັງກັນໄດ້ໃນສອງຊ່ອງນີ້ເນາະ. ຂອບໃຈທີ່ຮັບຊົມເດີ. ຄລິບໜ້າພົບກັນໃໝ່ ຝັ່ງໄທຝັ່ງລາວ.